ມື້ນີ້ຈະເທດເລື່ອງກ່ຽວກັບອະມະນຸດເນາະ ອະມະນຸດ ເພາະວ່າພົບພູມເຮົາມີຫຼາຍພົບພູມໃດ໋ ບໍ່ແມ່ນມີແຕ່ມະນຸດໃດ໋ ຢູ່ໃນທຳມະຊາດນີ້ ຈະເຂົ້າໃຈວ່າມະນຸດເປັນໃຫຍ່ ຍັງບໍ່ແມ່ນເນາະ ຍັງມີສິ່ງທີ່ເຮົາແນມບໍ່ເຫັນອີກຫຼາຍ ມີອະມະນຸດ ມີຜີ ມີເປດ ມີເທວະດາ ມີສັດນະລົກ ສັດເດຍລະສານທີ່ມີຮູບລະອຽດ ເຮົາບໍ່ຮູ້ບໍ່ເຫັນ ແຕ່ບໍ່ແມ່ນວ່າສິ່ງນັ້ນບໍ່ມີນະ ເຮົາຮູ້ສ່ຳໃດເຫັນສ່ຳໃດກໍສ່ຳນັ້ນ ແຕ່ວ່າສິ່ງທີ່ເຮົາບໍ່ຮູ້ເຫັນນີ້ຫຼາຍເນາະ ແມ້ແຕ່ສິ່ງທີ່ເຮົາເຫັນດ້ວຍຕາເປົ່ານີ້ນະ ໃນໂລກນີ້ນະ ອັນທີ່ເຮົາບໍ່ເຫັນນີ້ກໍຍັງບັກຫຼາຍແມ່ນບໍ່? ສິ່ງທີ່ເຫັນດ້ວຍຕາເປົ່າບໍ່ຕ້ອງເວົ້າເຖິງເລີຍ ບໍ່ເຫັນເລີຍ ແຕ່ທ່ານນັກບວດ ລືສີສີໄພ ຜູ້ມີລິດມີເດດ ມີຕາທິບຫູທິບ ເພິ່ນຮູ້ເພິ່ນເຫັນເນາະ ບໍ່ແມ່ນສິ່ງເຫຼົ່ານັ້ນບໍ່ມີ. ຄືມື້ນີ້ຈະເປັນເລື່ອງກ່ຽວກັບຍັກເນາະ ຍັກເປັນສິ່ງມີຊີວິດທີ່ໂຫດຮ້າຍ ປ່າເຖື່ອນ ກິນມະນຸດເປັນອາຫານ. ຍັກນີ້ນະ ມີນິໄສແຂງກະດ້າງ ປົກກະຕິຂອງຍັກຫັ້ນນະ. ອົງສົມເດັດພະສຳມາສຳພຸດທະເຈົ້າເນາະ ຄາວໜຶ່ງເພິ່ນປະທັບຢູ່ທີ່ພົບພູມຂອງຍັກຕົນໜຶ່ງ ຊື່ວ່າອາລະວະກະຍັກເນາະ. ເລື່ອງລາວນີ້ມາຈາກພະສຸດຕັນຕະປິດົກ ສັງຍຸດຕະນິກາຍ ສະຂາຖາວັກເນາະ ຂໍ້ທີ 383. ອົງສົມເດັດພະສຳມາສຳພຸດທະເຈົ້າເປັນຫຍັງຈຶ່ງມາຢູ່ພົບພູມຍັກໃນຕອນນັ້ນ? ເພິ່ນໄປເພື່ອອະນຸເຄາະບຸກຄົນສອງບຸກຄົນ. ຄົນໜຶ່ງເປັນເດັກນ້ອຍຫາກະເກີດຍັງແດງໆ, ອີກຄົນໜຶ່ງກໍເປັນໂຕຍັກເອງນັ້ນແຫຼະເນາະ. ເປັນຫຍັງຈຶ່ງວ່າໄປອະນຸເຄາະສອງຄົນນີ້? ເພາະວ່າຄົນທີ່ເດັກນ້ອຍທີ່ກຳລັງເກີດນີ້ນະ ຖ້າອົງສົມເດັດພະສຳມາສຳພຸດທະເຈົ້າບໍ່ໄປອະນຸເຄາະ ຈະຖືກຍັກກິນ. ລາວເກີດມາລາວມີບຸນ, ຖ້າລາວໃຫຍ່ມາລາວຈະເປັນບຸກຄົນທີ່ເລີດທີ່ປະເສີດຫັ້ນນະ. ເພິ່ນຈຶ່ງໄປເພື່ອອະນຸເຄາະ. ເປັນຫຍັງຈັ່ງຊິກິນຄົນເດັກນ້ອຍຄົນນີ້ນະ? ກ່ຽວກັນຫຍັງ? ເລື່ອງລາວເປັນຈັ່ງຊີ້ເນາະ. ໃນເມືອງອາລາວີນີ້ນະ ມີພະລາຊາປົກຄອງນະ, ແຕ່ລະເມືອງແຕ່ລະແຄວ້ນຈະມີພະລາຊາປົກຄອງ. ພະລາຊາປົກຄອງນີ້ເຂົາກະມີກິດຈະກຳຂອງເຂົາເຈົ້າ ໄປເອີ້ນວ່າໄປຄາຍຄຽດ ໄປສ້າງຄວາມບັນເທີງເນາະ. ກິດຈະກຳຂອງຄົນຮັ່ງ ເຈົ້າຂຸນມຸນນາຍ ພະລາຊາທັງຫຼາຍກະໄປລ່າສັດລ່າເນື້ອ. ມີປະໂຫຍດຫຼາຍຢ່າງ. ໜຶ່ງ ໄປຜ່ອນຄາຍ ໄປຄາຍອາລົມ. ສອງ ໄປເຮັດໃຫ້ພວກໂຈນຕາມຊາຍແດນມັນຢ້ານ ວ່າພະລາຊາຍັງເພິ່ນມາຕະຫຼອດ ພວກໂຈນບໍ່ກ້າຢູ່ເດ້ ມັນກໍຊິຖອຍອອກໄປໄກໆນະ. ເປັນຈັ່ງຊີ້ ເພິ່ນໄປລ່າສັດລ່າເນື້ອ ກໍໄປກັບບັນດາເສນາອາມາດ ທະຫານຄົນສະໜິດຫຼາຍເນາະ ໄປເປັນຂະບວນ ຂະບວນທັບ ໄປກໍໄປຕັ້ງກົດກະຕິກາກັນເນາະ. ເຫັນເກ້ງເຫັນກວາງແລ້ວກໍອ້ອມ ຖ້າຫາກວ່າເກ້ງກວາງອອກໄປທາງຜູ້ໃດ ຜູ້ນັ້ນຕ້ອງຮັບຜິດຊອບ ໄປເອົາມາໃຫ້ໄດ້ ບໍ່ເວັ້ນແມ້ແຕ່ພະລາຊາໃດເນາະ. ກໍໄປລ່າ ຊຸມໜຶ່ງກໍໄປເຈີເກ້ງເຈີກວາງນະ ກໍອ້ອມ ກໍພາກັນໄລ່ກວາງ ມັນກໍຢ້ານຕາຍ ມັນກໍແລ່ນເນາະ ແລ່ນອອກທາງພະລາຊາ. ເອົາກະຕິກາມາແລ້ວ ພະລາຊາຕ້ອງເຮັດຕາມ ບໍ່ເຮັດຕາມເຂົາກໍຊິເວົ້າເນາະ ພະລາຊາບໍ່ມີສັດຈະ. ກໍໄລ່ເກ້ງໄລ່ກວາງນັ້ນໄປ. ໂອ້ ພະລາຊານີ້ກໍເກັ່ງເດ້ ໄລ່ໄປຕະຫຼອດທາງ 3 ໂຍດ 30-40 ກິໂລພຸ້ນນະ. ຂີ່ມ້າຂີ່ຫຍັງໄປກໍບໍ່ຮູ້ເນາະ ຫຼືວ່າແລ່ນຕີນເປົ່າກໍບໍ່ຮູ້ ເກັ່ງຫຼາຍເນາະ ໄປຊັ້ນພຸ້ນ. ໄປແລ້ວກໍຈັບໄດ້ເດ້ ກວາງນະ ຈົນເມື່ອຍແລ່ນເນາະ. ພະລາຊາໄລ່ຈົນໄດ້ ພວກນີ້ເຂົາເຈົ້າຮຽນວິຊາມີມົນຫຍັງເດ້ ບາງເທື່ອນະ ຈັບກວາງໄດ້ກໍເມື່ອຍເນາະ ເມື່ອຍມາແລ່ນມາຕັ້ງຫຼາຍກິໂລນະ ເມື່ອຍ. ຈັບກວາງໄດ້ແລ້ວກໍຜ່າແລ່ເນື້ອແລ້ວຫຍັງ ແລ້ວກໍແບກມາ ຊິເອົາໄປໂຊເປັນຫຼັກຖານເດ້ເນາະ ວ່າຈັບມາແລ້ວເດີ ຮັບຜິດຊອບແລ້ວຕາມໜ້າທີ່ຊີ້ນະ. ໃນລະຫວ່າງທາງລາວມາລາວກໍເມື່ອຍ ຢາກພັກຜ່ອນເນາະ ຫຼຽວເຫັນຕົ້ນໄຮໃຫຍ່ ຕົ້ນໄຮໃຫຍ່ ໂອ້ ກ້ອງຕົ້ນໄຮມັນເຢັນເດ້ເນາະ ກໍຄິດວ່າ ໂອ້ ໄປພັກຜ່ອນຢູ່ນີ້ຄືຊິດີ ລາວກໍໄປນອນພັກຜ່ອນຢູ່ຫັ້ນ. ຄາວໜຶ່ງເນາະ ຍັກທີ່ຢູ່ໃນ ສິງສະຖິດຢູ່ໃນຕົ້ນໄຮນະ ອອກມາຈັບຊິກິນ ຊິກິນພະລາຊາ. ພະລາຊາກະຢ້ານຕາຍເນາະ ພະລາຊາກະເຮັດຈັ່ງໃດລະບາດນີ້? ບອກວ່າຂ້ອຍນີ້ຄືພະລາຊາຂອງເມືອງນີ້ແຄວ້ນນີ້ເດີ. ໂອ້ຍ ພະລາຊາກໍບໍ່ເວັ້ນວ່າຊັ້ນ ວ່າແຕ່ເປັນຄົນເຂົ້າມານະ. ເພາະວ່າຫຍັງ? ຂ້ອຍໄດ້ຮັບພອນຈາກທ້າວເວດສຸວັນ. ຍັກໂຕນີ້ນະ ອາລະວະກະຍັກນີ້ ລາວເປັນເສນາອາມາດ ເສນາບໍດີຂອງທ້າວເວດສຸວັນ. ເຮົາເຄີຍໄດ້ຍິນຄຳວ່າທ້າວເວດສຸວັນບໍ່ ແມ່ໃຫຍ່ທັງຫຼາຍ? ເຄີຍຢູ່ບໍ່? ໂອ້ຍ ຊ່ວງໜຶ່ງເປັນກະແສຟີເວີເນາະ ພາກັນແຫ່ສ້າງພະເວດສຸວັນ ຈັກເປັນໃຜບໍ່ຮູ້ ສ້າງໄປແລ້ວກໍມາກາບໄຫວ້ບູຊາ. ເຂົາພາກາບກໍກາບ ພວກກັນຢາກຮັ່ງຢາກມີກໍບໍ່ຮູ້ ໄປໜ້າໄປຫຼັງກໍເຮັດຫຍັງກໍເຮັດຊີ້ນະ. ທ້າວເວດສຸວັນລາວເປັນໜຶ່ງໃນທ້າວມະຫາລາດທັງສີ່ ເປັນຜູ້ປົກຄອງເຜົ່າຍັກ. ລາວເປັນພະໂສດາບັນ ສິດສາວົກຂອງພະສຳມາສຳພຸດທະເຈົ້າ. ເຮົາກາບເພິ່ນ ກາບໃຫ້ຖືກຈະໄດ້ບຸນຫຼາຍ, ກາບບໍ່ຖືກກໍ ໂອ້ ເນາະ ກະຊິໄດ້ບໍ່ຫຼາຍດອກເນາະ. ເຮົາຖ້າຊິກາບທ້າວເວດສຸວັນ ກາບວ່າເພິ່ນເປັນເທວະດາຜູ້ໃຫຍ່ປົກຄອງຈາຕຸລາຊິກາ ເປັນຜູ້ປົກຄອງເຜົ່າຍັກ ເປັນພະລາຊາຂ ອງເຜົ່າຍັກ ເປັນສິດສາວົກຂອງພະສຳມາສຳພຸດທະເຈົ້າ ເປັນພະໂສດາບັນ. ກາບໄຫວ້ຈັ່ງຊີ້ໄດ້ ແຕ່ຕ້ອງການມັນຖືກ ຄືວ່າເນາະ. ທ້າວເວດສຸວັນໃຫ້ພອນລາວ ໃຫ້ພອນອາລາວະກະຍັກ ລາວເປັນເສນາບໍດີ ເສນາບໍດີແມ່ນບໍ່ ແມ່ນຫຍັງ ແມ່ນໃຫຍ່. ເສນາຄືທະຫານ ບໍດີຄືເປັນໃຫຍ່. ສັບທຸກມື້ນີ້ກໍເປັນແມ່ທັບໃຫຍ່ ຜູ້ປົກຄອງເຫຼົ່າທັບຫັ້ນນະ ເປັນນາຍພົນນາຍພັນກໍວ່າກັນໄປ ມີສິດອຳນາດເນາະ. ລາວກໍເປັນໜຶ່ງໃນເສນາບໍດີຂອງທ້າວເວດສຸວັນ. ມີຜົນງານດີ ທ້າວເວດສຸວັນກໍໃຫ້ພອນວ່າ ໃຜກໍຕາມເຂົ້າໄປໃນວິມານຂອງລາວນະ ຈັບກິນໄດ້ຊີ້ນະ. ພະລາຊາເຂົ້າໄປກໍ ໂອ້ ຕາຍ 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 ຢ້ານຕາຍ ຂໍເຈລະຈາ ຖ້າທ່ານກິນຂ້າພະເຈົ້າ ທ່ານຈະໄດ້ກິນໄດ້ອີ່ມແຕ່ມື້ດຽວ, ແຕ່ຖ້າປ່ອຍຂ້າພະເຈົ້າ, ຂ້າພະເຈົ້າຈະສົ່ງຄົນມາໃຫ້ທ່ານກິນທຸກມື້ ທຸກມື້ ທຸກມື້ ພ້ອມກັບຂອງບັນນາການ, ເພາະຂ້າພະເຈົ້າເປັນພະລາຊາ ມີອຳນາດ ຊີ້ນະ. ຍັກລາວກໍຄິດ ເອີ ຂໍ້ສະເໜີໜ້າສົນໃຈ, ພະລາຊາກິນໄດ້ແຕ່ມື້ດຽວ, ແຕ່ຖ້າປ່ອຍໄປນີ້ລາວສົ່ງມາ ຖ້າຜິດສັນຍານີ້ຕາຍບໍ່ລອດຊີ້ນະ. ພະລາຊາກໍຢ້ານຕາຍ ຕົກລົງກັນເນາະ. ລາວກໍກັບມາເມືອງລາວ, ລາວກໍປຶກສາເລີຍເນາະ, ປຶກສາບັນດາເສນາອາມາດຜູ້ຈົງຮັກພັກດີນະ, ກໍເລີຍວ່າ ເບື້ອງຕົ້ນຈັບນັກໂທດປະຫານໄປ, ໃຜຊິຖືກປະຫານສົ່ງໄປໃຫ້ຍັກກິນ, ສົ່ງໄປ ສົ່ງໄປເນາະ. ເບິດນັກໂທດປະຫານແລ້ວ ບໍ່ຕ້ອງປະຫານ ກັບເອົາໄປເລີຍ ຈັ່ງຊີ້ນະ, ສົ່ງໄປ. ຈົນໄລຍະເວລາຜ່ານໄປຫຼາຍປີ ນັກໂທດກໍຫຼາຍເດ້ ມັນເຂົ້າມາເນາະ, ນັກໂທດເບິດ. ເຮັດຈັ່ງໃດບັດນີ້? ເສນາບອກ ພະລາຊາ ນັກໂທດເບິດແລ້ວຂ້ານ້ອຍ. ອ້າວ ໃຜເຮັດຫຍັງຜິດໜ້ອຍໜຶ່ງ ຈັບໂລດ ຈັ່ງຊີ້ນະ, ຈັບມາໂລດ ຖ້າໂທດປະຫານໂລດ ຈັ່ງຊີ້ນະ. ໃຜເຮັດຫຍັງໜ້ອຍໜຶ່ງກໍຖືກໂທດປະຫານ. ໂອ້ ເນາະ ຈັບໃຫ້ຍັກເດ້. ຕໍ່ມາໃຜກໍກ້າຢ້ານຕາຍ ບໍ່ເຮັດຫຍັງຜິດແມ້ແຕ່ໜຶ່ງກໍບໍ່ເຮັດ, ຜິດຫຍັງໜ້ອຍໜຶ່ງກໍປະຫານ ປະຫານນັ້ນນະ, ຕີກັນໜ້ອຍໜຶ່ງກໍປະຫານ, ລັກຫຍັງກໍປະຫານ, ເພາະວ່າເອົາໄປໃຫ້ຍັກກິນ. ຄົນບໍ່ກ້າເຮັດຜິດ, ເຮັດຈັ່ງໃດບັດນີ້? ບອກເສນາອາມາດເນາະ, ເອົາຖົງເງິນຖົງຄຳໄປຖິ້ມໄວ້ຢູ່ໃນຂ້າງທາງ ຈອບ ໃຜເກັບເອົາ ປະຫານ ຊີ້ນະ. ເຮັດຈັ່ງຊັ້ນເພິ່ນເດ້ ຊິຫາໂທດໃສ່ໃຫ້ໄດ້ ຊິຫາທາງຕາຍໃຫ້ໄດ້ນະ. ເຂົາກໍເຮັດຕາມເນາະ ເຮັດໃສ່ ໃຜກໍບໍ່ກ້າເກັບຫຍັງເລີຍນະ ຕາມຫົນທາງນະ ຢ້ານຕາຍເຈີແລ້ວ. ເຮັດຈັ່ງໃດບັດນີ້? ໂອ້ ມັນຄົນ ຫາຈັບຄົນໄປຊິເປັນຫຍັງ? ປຶກສາກັນໄດ້ກັບຄະນະມົນຕີຫັ້ນນະ. ຈັບກໍດີຂ້ານ້ອຍ ເພາະວ່າມັນບໍ່ມີໃຜແລ້ວ ນັກໂທດກໍມີ ຄົນຊິເຮັດຜິດ ບໍ່ມີໃຜກ້າເຮັດຜິດເລີຍນະ ຊິຫາໂທດຫຍັງໃສ່ບໍ່ໄດ້ເລີຍນະ. ຈັບຄົນໄປ ຈັບໄປຊິເອົາໃຜໄປນໍ ຊີ້ນະ. ໂອ້ ຂ້ານ້ອຍ ຄົນໃກ້ຊິຕາຍຊະ ຊີ້ນະ ຜູ້ເຖົ້າຜູ້ແກ່ ຊວຍມາຕົກຢູ່ນຳຜູ້ເຖົ້າຜູ້ແກ່ ແມ່ຕູ້ທັງຫຼາຍນີ້ ໂອ້ ແນວໃດກໍຊິຕາຍແລ້ວ ຊີ້ນະ ຈັບໄປໃຫ້ຍັກກິນຊະ. ເອີ ດີຄືກັນວ່າຊັ້ນ. ບັນດາລູກຫຼານທີ່ເຂົາກໍ ໂອ້ ມີພໍ່ມີແມ່ ເຂົາກໍເນາະ ຊິໃຫ້ຖິ້ມໄປກໍບໍ່ໄດ້ແລ້ວບໍ? ສົ່ງພໍ່ແມ່ໄປຢູ່ຕາມຊາຍແດນເບິດ ໄປຢູ່ເຂດອື່ນເບິດຊີ້ນະ ສົ່ງໄປເບິດ. ເຮັດຈັ່ງໃດບັດນີ້? ເອົ້າ ເຫຼືອແຕ່ຄົນໜຸ່ມກັບເດັກນ້ອຍ. ຄົນໜຸ່ມມັນກໍ ໂອ້ ຍາກ ເອົາເດັກນ້ອຍຊະ ຊີ້ນະ. ລູກເດັກເລັກເດັກແດງມີຖືໂພກຖືພາກໍໜີໄປເບິດນະ. ເຮັດຈັ່ງໃດລະບັດນີ້? ຈົນເຫຼືອລູກຕົວເອງ. ພະອົງ ບໍ່ເຫຼືອໃຜແລ້ວຂ້ານ້ອຍ. ຊາວບ້ານຊາວເມືອງໜີເບິດ ຜູ້ເຖົ້າເດັກນ້ອຍໜີເບິດແລ້ວ ບໍ່ຢູ່ແລ້ວ ເຫຼືອແຕ່ໂອລົດລູກຂອງພະອົງຫັ້ນນະ. ໂອ້ຍ ເຮົາບໍ່ຕາຍກໍຊິໄດ້ລູກໃໝ່ຢູ່ດອກຫວາ ເນາະ. ອັນລູກຜູ້ດຽວນີ້ເອົາໄປຊະ ເຮົາຍັງມີຊີວິດຢູ່ ເຮົາຈະຫາລູກໃໝ່ໄດ້ ເຮົາມີຊີວິດຢູ່ມື້ໜຶ່ງກໍດີແລ້ວ. ກໍເອົາລູກໄປເນາະ. ລາຊະບຸລຸດໄປດຶງເອົາລູກ ເອົາຈາກອົກຂອງຜູ້ເປັນແມ່ນະ ຮ້ອງໄຫ້ ແຕ່ວ່າເປັນຄຳສັ່ງຂອງພະລາຊາ ຂັດຂືນບໍ່ໄດ້ ຮ້ອງໄຫ້ ເອົາໄປໃຫ້ຍັກ. ລາຊະບຸລຸດກໍເອົາໄປເນາະ. ໃນລະຫວ່າງທີ່ເຂົາກຳລັງເອົາມານະ ອົງສຳເດັດພະສຳມາສຳພຸດທະເຈົ້າໃນຕອນເຊົ້າມື້ນັ້ນ ເພິ່ນກໍສ່ອງຕວດດູສັດໂລກດ້ວຍຍານເນາະ ມະຫາກະລຸນາສະມາບັດ ເພິ່ນຕວດເບິ່ງວ່າ ມື້ນີ້ຊິໄປອະນຸເຄາະໃຜ ໃຜທີ່ຈະພໍບັນລຸທຳໄດ້ ເຮົາຈະໄປອະນຸເຄາະໃຜ. ໂດຍທີ່ສຸດ ຖ້າບໍ່ມີໃຜບັນລຸ ພະອະລະຫັນ ພະອະນາຄາມີ ພະສະກະທາຄາມີ ພະໂສດາບັນ ໂດຍທີ່ສຸດແມ້ແຕ່ເຂົາຈະເຖິງພະພຸດທະເຈົ້າ ພະທຳ ພະສົງເປັນສະລະນະ ຖືສິນຫ້າຕະຫຼອດຊີວິດ ເພິ່ນກໍໄປອະນຸເຄາະຊີ້ນະ. ໃນມື້ນັ້ນເພິ່ນເຫັນສອງຄົນຂຶ້ນມາ ໜຶ່ງກໍຄືເດັກນ້ອຍນັ້ນທີ່ຈະມາເປັນອາຫານຍັກ ສອງກໍໂຕຍັກເອງນັ້ນ. ເພິ່ນບອກວ່າ ຖ້າເຮົາໄປແລ້ວໄປຫ້າມຍັກນີ້ບໍ່ໃຫ້ກິນເດັກນ້ອຍເນາະ ສະແດງທຳ ຍັກນີ້ຈະບັນລຸທຳເປັນພະໂສດາບັນ. ເດັກນ້ອຍຄົນນີ້ໃຫຍ່ຂຶ້ນມາຈະເປັນອຸປະຖາກຜູ້ເລີດ ຜູ້ປະເສີດ ພໍ່ອອກຫັ້ນນະ ທາງດ້ານຝ່າຍພໍ່ອອກ ເຊັ່ນ ຜູ້ປະເສີດ ຜູ້ເລີດ ຜູ້ປະເສີດ ເພາະລາວບຳເພັນບາລະມີມາຫຼາຍພົບຫຼາຍຊາດແລ້ວ ເພິ່ນຈຶ່ງໄປຢູ່ໃນພົບພູມຂອງອາລາວະກະຍັກຕອນນີ້ແຫຼະເນາະ. ອັນນີ້ຈະເວົ້າແບບຍ່ໍໆ ຕັດຕອນເນາະ ລາຍລະອຽດຈະບໍ່ລົງຫຼາຍ ເພາະວ່າເວລາບໍ່ຫຼາຍ. ຫຼັງຈາກຍັກທີ່ມາເຖິງແລ້ວບັດນີ້ນະ ຄືອາຈານເວົ້າແລ້ວ ຍັກນີ້ປົກກະຕິເປັນຄົນທີ່ ຈິດໃຈໂຫດຫ້ຽມອຳມະຫິດ, ໂດຍສະເພາະລາວເປັນຍັກມີຍົດໃຫຍ່ ເປັນເຖິງເສນາບໍດີຂອງທ້າວເວດສຸວັນຫັ້ນນະ. ມາເຫັນອົງສົມເດັດພະສຳມາສຳພຸດທະເຈົ້ານັ່ງຢູ່ໃນວິມານຂອງລາວ, ລາວກໍຢາກຮ້າຍເນາະ. ລາວບອກວ່າ ແຕ່ລາວກໍຮູ້ກິດຕິສັບຂອງອົງສົມເດັດພະສຳມາສຳພຸດທະເຈົ້າແລ້ວ ວ່າເພິ່ນເປັນຜູ້ມີລິດຫຼາຍ ມີອານຸພາບຫຼາຍເນາະ. ລາວຊິເຮັດຫຍັງ? ຄວາມຈິງນະ ປະລອງກັນມາກ່ອນແລ້ວເນາະ, ລາວໃຊ້ລິດລາວເດດຈົນເບິດເລີຍນະ, ເບິດລິດເບິດເດດແລ້ວແຫຼະ. ແຕ່ວ່າເຮັດຫຍັງພະສຳມາສຳພຸດທະເຈົ້າບໍ່ໄດ້. ລາວໃຊ້ຈົນເບິດລິດເບິດເດດ, ອາວຸດຫຍັງດີໆ ເຮັດເບິດແລ້ວເນາະ, ແຕ່ເຮັດຫຍັງບໍ່ໄດ້. ຈົນລາວຊິໃຊ້ ເອີ້ນວ່າແບບໄມ້ອ່ອນຊະ, ໄມ້ແຂງແລ້ວ ເຮັດຫຍັງບໍ່ໄດ້ ໃຊ້ໄມ້ອ່ອນ. ເພາະວ່າໂດຍປົກກະຕິແລ້ວ ນັກບວດຜູ້ມີສິນທັງຫຼາຍ ເພິ່ນຈະເປັນຄົນທີ່ແບບວ່າບໍ່ເອົາຂອງໃຜຫັ້ນນະ, ບໍ່ເອົາຂອງໃຜ. ລາວກໍເລີຍແບບວ່າໄປສັ່ງ ຖ້າຫາກວ່າພະພຸດທະເຈົ້າບໍ່ເຮັດຕາມ ເອົາຂອງລາວ, ລາວກໍຊິກ່າວໂທດໃສ່ວ່າເປັນຄົນບໍ່ດີຫຍັງຊີ້ນະ. ເພິ່ນກໍເລີຍບອກວ່າ ສະມະນະ ເຈົ້າຈົ່ງອອກມາ, ອອກມາຈາກທີ່ຢູ່ຂອງລາວນະ. ອົງສົມເດັດພະສຳມາສຳພຸດທະເຈົ້າກໍວ່າ ສາທຸ ອາວຸໂສ ດີແລ້ວທ່ານ. ເພິ່ນກໍອອກມາ. ຍັກນີ້ແປກໃຈ, ເອົ້າ ຄືເວົ້າງ່າຍແທ້. ລອງເບິ່ງ, ເອົາ ສະມະນະເຂົ້າໄປໃໝ່. ອົງສົມເດັດພະສຳມາສຳພຸດທະເຈົ້າກໍວ່າ ສາທຸ ອາວຸໂສ ດີແລ້ວ. ເພິ່ນກໍເຂົ້າໄປ ນັ່ງປຶບ ບອກອີກ ສະມະນະ ຈົ່ງອອກມາ. ສາທຸ ອາວຸໂສ ດີແລ້ວ. ກໍຍ່າງອອກມາອີກ. ມ່ວນແລ້ວບັດນີ້ເດ້. ເຂົ້າໄປໃໝ່. ເພິ່ນກໍ ສາທຸ ອາວຸໂສ. ເຂົ້າໄປນັ່ງອີກ ສອງເທື່ອແລ້ວ. ເທື່ອທີສາມ ສະມະນະ ອອກມາ. ສາທຸ ອາວຸໂສ ດີແລ້ວ. ເພິ່ນກໍອອກມາອີກ. ແຮ່ງມ່ວນເຂົ້າໄປ. ສະມະນະ ເຂົ້າໄປໃໝ່. ສາທຸ ອາວຸໂສ. ເພິ່ນກໍເຂົ້າໄປ. ໂອ້ ເພິ່ນມ່ວນຈາກຈິດໃຈແຂງກະດ້າງ ມ່ວນເລີຍເດ້. ຄວາມໂກດຄວາມນັ້ນຫາຍໄປເລີຍເດ້. ເທື່ອທີສີ່ ສະມະນະ ອອກມາ. ອົງສົມເດັດພະສຳມາສຳພຸດທະເຈົ້າບອກວ່າ ອາວຸໂສ ເຮົາຊິບໍ່ອອກໄປລະ ຊີ້ນະ. ເຈົ້າຊິເຮັດຫຍັງກໍເຮັດຊະ ຊີ້ນະ. ໂອ້ ເພິ່ນກໍວ່າ ໂອ້ ບໍ່ໄດ້. ເອົ້າ ສະມະນະ ເຮົາຊິຖາມບັນຫາກັບທ່ານ. ຖ້າທ່ານບໍ່ພະຍາກອນ ບໍ່ຕອບບັນຫາແກ່ເຮົາ, ເຮົາຊິຄວັກດວງຈິດຂອງທ່ານມາໂຍນຖິ້ມ ຫຼືຈະຈີກຫົວໃຈຂອງທ່ານ ຫຼືຈະຈັບທ່ານຢູ່ທີ່ຂາສອງຂ້າງ ຈະດຶກໄປທີ່ຂ້າມຝັ່ງນັ້ນຂອງແມ່ນ້ຳຄົງຄາ. ເພິ່ນວ່າຈັ່ງຊີ້ໃດ໋. ຂູ່ນະ ຂູ່. ອົງສົມເດັດພະສຳມາສຳພຸດທະເຈົ້າ ເພິ່ນກໍຕອບໄປດ້ວຍນ້ຳສຽງທີ່ສະຫງົບນຽບປະນີດເນາະ. ເພິ່ນວ່າ ອາວຸໂສ ນະ ໃນໂລກນີ້ ພ້ອມທັງເທວະໂລກ, ມານໂລກ, ພົມມະໂລກ, ໃນໝູ່ສັດ, ພ້ອມທັງສະມະນະພາມ, ເທວະດາ ແລະ ມະນຸດທັງຫຼາຍ, ເຮົາບໍ່ພິຈາລະນາເຫັນໃຜທີ່ຈະສາມາດຄວັກດວງຈິດຂອງເຮົາອອກມາໄດ້ ຫຼືຈະມາຈີກດວງໃຈຂອງເຮົາ ຫຼືຈະຈັບຂາເຮົາສອງຂ້າງ ແລ້ວດຶກໄປທີ່ແມ່ນ້ຳຄົງຄາໄດ້. ເພິ່ນວ່າຈັ່ງຊີ້ໃດ໋. ທ່ານຊິຖາມຫຍັງກໍຖາມມາຊະ. ຍັກນີ້ກໍ ໂອ້ ເນາະ ຖາມບັນຫາ. ສະມະນະ ເພິ່ນວ່າ ອັນໃດເປັນຊັບເຄື່ອງປື້ມໃຈອັນປະເສີດທີ່ສຸດຂອງຄົນ? ອັນໃດທີ່ບຸກຄົນຜູ້ດີແລ້ວນຳຄວາມສຸກມາໃຫ້? ລົດອັນໃດເປັນເຮັດປະໂຫຍດໃຫ້ສູງສຸດກວ່າລົດທັງຫຼາຍ? ບຸກຄົນມີຊີວິດເປັນຢູ່ຈັ່ງໃດ ນັກປາດທັງຫຼາຍຈຶ່ງເອີ້ນວ່າເປັນຜູ້ມີຊີວິດປະເສີດ? ໂອ້ ຄຳຖາມຂອງລາວນີ້ອັດສະຈັນເດ້ແມ່ໃຫຍ່. ອາຈານຟັງແລ້ວ ໂອ້ ຍັກ ພິລຶກແທ້ວ່າຄຳຖາມ. ເປັນຄຳຖາມທີ່ລາວຮຽນມາຈາກແມ່ຂອງລາວ ແຕ່ສະໄໝພະອົງສົມເດັດພະສຳມາເຈົ້າອົງກ່ອນ ຊື່ວ່າພະສຳມາເຈົ້າພະນາມວ່າກັດສະປະ. ລາວຈື່ຄຳຖາມ ແຕ່ລາວບໍ່ຈື່ຄຳຕອບ. ລາວເລີຍມາຖາມອົງສົມເດັດພະສຳມາສຳພຸດທະເຈົ້າ. ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກໍຕອບເນາະ ສັດທີທະວິຕັງ ປຸລິສະເສດຖັງ ທຳໂມ ສຸຈິນໂນ ສຸຂະວະຫາຕິ ສັດຈັງ ຫະເວ ສາທຸຕະລັງ ລະສານັງ ປັນຍາຊີວິງ ຊີວິຕະມະຫຸເສດຖັງ ເນາະ. ແປເປັນພາສາບ້ານເຮົາວ່າ ສັດທາຄືຊັບອັນປະເສີດຂອງຄົນໃນໂລກນີ້. ເຫັນບໍ່? ຖ້າຄົນມີສັດທາຈະໄດ້ຊັບທຸກຢ່າງ, ມະນຸດສົມບັດ, ສະຫວັນສົມບັດ ແລະ ນິບພານສົມບັດ ກໍມາຈາກສັດທາເປັນເບື້ອງຕົ້ນ. ທຳໂມ ສຸຈິນໂນ ສຸຂະວະຫາຕິ ທຳໂມ ສຸຈິນໂນ ສຸຂະວະຫາຕິ ທຳທີ່ບຸກຄົນປະພຶດດີແລ້ວ ນຳຄວາມສຸກມາໃຫ້. ເຫັນບໍ່? ທຳແມ່ນຫຍັງ? ການປະພຶດຖືກຕ້ອງ, ໃຫ້ທານ, ຮັກສາສິນ, ພາວະນາ ຫຼື ອີກໃນໜຶ່ງກໍຄື ການປະພຶດກຸສົນກຳມະບົດ 10 ກາຍະກຳສາມ ວະຈີກຳສີ່ ມະໂນກຳສາມ ນີ້ວ່າທຳທີ່ບຸກຄົນຜູ້ໃດນຳຄວາມສຸກມາໃຫ້ເນາະ. ສັດຈັງ ຫະເວ ສາທຸຕະລັງ ລະສານັງ ຄວາມສັດຄວາມຈິງ ເຮັດປະໂຫຍດໃຫ້ສູງສຸດກວ່າລົດທັງຫຼາຍເນາະ, ເປັນລົດທີ່ເຮັດໃຫ້ປະໂຫຍດໃຫ້ສູງສຸດ ການຮັກສາສັດຈະ ຮັກສາຄວາມຈິງເນາະ, ໂດຍທີ່ສຸດກໍຄືອະລິຍະສັດເນາະ ເຮັດໃຫ້ບັນລຸມັກຜົນນິບພານ. ປັນຍາຊີວິງ ຊີວິຕະມະຫຸເສດຖັງ ບຸກຄົນມີຊີວິດຢູ່ດ້ວຍປັນຍາ ນັກປາດບັນດິດທັງຫຼາຍເອີ້ນວ່າເຂົາມີຊີວິດຢ່າງປະເສີດ. ໃດແມ່ໃຫຍ່ທັງຫຼາຍ ບໍ່ແມ່ນຊິຢູ່ໄປວັນໆ ບໍ່ແມ່ນໃດ໋. ຢູ່ດ້ວຍປັນຍາ ທຳມາຫາກິນດ້ວຍສະຕິ ດ້ວຍປັນຍາ ດ້ວຍຄວາມຮູ້ເນາະ. ຈະເຮັດຫຍັງກໍຕາມ ຕ້ອງເຮັດດ້ວຍສະຕິ ດ້ວຍປັນຍາ ດ້ວຍຄວາມຮູ້ເນາະ. ບຸກຄົນທີ່ມີຊີວິດດ້ວຍປັນຍາສູງສຸດຄືພະອະລະຫັນທັງຫຼາຍ ເພາະວ່າເພິ່ນເປັນຜູ້ມີປັນຍາສົມບູນແລ້ວຊີ້ນະ. ຍັກນັ້ນລາວກໍຖາມອີກເນາະ ຍັກອາລາວະກະນະ ລາວຖາມຕໍ່ໄປອີກ ບຸກຄົນຈະຂ້າມໂອຄະໄດ້ຈັ່ງໃດ? ໂອ້ ເລີ່ມຍາກແລ້ວເນາະ. ບຸກຄົນຈະຂ້າມໂອຄະໄດ້ຈັ່ງໃດ? ຂ້າມອະນົບໄດ້ຈັ່ງໃດ? ຈະລ່ວງທຸກໄດ້ຈັ່ງໃດ? ຈະບໍລິສຸດໄດ້ຈັ່ງໃດ? ຄຳຖາມລາວເລິກປະນີດຂະໜາດນະ. ອະນົບ ໂອຄະແມ່ນຫຍັງ ຮູ້ບໍ່? ໂອຄະແປເປັນພາສາ ອັນຄືເປັນພາສາບາລີ ໂອຄະ ພາສາບ້ານເຮົາແປວ່າຫ້ວງນ້ຳ. ບຸກຄົນຈະຂ້າມຫ້ວງນ້ຳໄດ້ຈັ່ງໃດ? ຫ້ວງນ້ຳແມ່ນຫຍັງອີກບາດນີ້? ນ້ຳທີ່ເລິກແຕ່ບໍ່ກວ້າງ ຫຼືກວ້າງແຕ່ບໍ່ເລິກ ບໍ່ເອີ້ນວ່າຫ້ວງນ້ຳ. ຄຳວ່າຫ້ວງນ້ຳຕ້ອງທັງກວ້າງ ແລະ ທັງເລິກ ຈຶ່ງເອີ້ນວ່າຫ້ວງນ້ຳໃດ໋. ຂ້າມໄດ້ຍາກ. ໃນທາງທຳມະເພິ່ນເອີ້ນວ່າມີສີ່ຢ່າງເນາະ ກາໂມຄະ ທິດໂຖຄະ ພະໂວຄະ ອະວິໂສຄະ. ຫ້ວງນ້ຳຄືກາມ ຂ້າມໄດ້ຍາກ. ຫ້ວງນ້ຳຄືທິດຖິ ຄວາມຄິດເຫັນຜິດ ຂ້າມໄດ້ຍາກ. ຫ້ວງນ້ຳຄືພົບ ຂ້າມໄດ້ຍາກ. ຫ້ວງນ້ຳຄືຄວາມບໍ່ຮູ້ ຄືອະວິດຊາ ຂ້າມໄດ້ຍາກ. ຍັກລາວຖາມວ່າ ບຸກຄົນຈະຂ້າມໂອຄະທັງສີ່ນີ້ໄດ້ຈັ່ງໃດ? ເລິກເຊິ່ງນະ ບໍ່ແມ່ນສັບທຳມະດາເດ້. ເຮົາກໍ ໂອ້ ຂ້າມຫ້ວງນ້ຳກໍຂີ່ເຮືອແລ້ວບໍ? ຈົບເນາະ ບໍ່ມີຫຍັງ. ອົງສົມເດັດພະສຳມາສຳພຸດທະເຈົ້າເພິ່ນຕອບວ່າຈັ່ງໃດ? ສັດທາຍະ ຕະຣະຕິ ໂອຄັງ ອັບປະມາເນນະ ອັນນະວັງ ວິລິເຍນະ ທຸກຂະມັດເຈຕິ ປັນຍາຍະ ປະລິສຸດສະຕິ. ແປເປັນພາສາບ້ານເຮົາວ່າ ບຸກຄົນຈະຂ້າມຫ້ວງນ້ຳໄດ້ດ້ວຍສັດທາ, ຂ້າມອະນົບໄດ້ດ້ວຍຄວາມບໍ່ປະໝາດ, ລ່ວງທຸກໄດ້ດ້ວຍຄວາມພະຍາຍາມ, ບໍລິສຸດໄດ້ດ້ວຍປັນຍາ. ເພິ່ນວ່າຈັ່ງຊີ້ເດ້. ໂອ້ ຍັກຖາມຕໍ່ອີກບາດນີ້ ບຸກຄົນຊິໄດ້ປັນຍາຈັ່ງໃດ? ຈະຫາຊັບໄດ້ຈັ່ງໃດ? ຈະມີຊື່ສຽງໄດ້ຈັ່ງໃດ? ຈະຜູກມິດໄດ້ຈັ່ງໃດ? ຫຼັງຈາກແຕກກາຍຕາຍໄປແລ້ວ ຈະບໍ່ເສົ້າໂສກໃນພົບໜ້າຊາດໜ້າໄດ້ຈັ່ງໃດ? ຄຳຖາມຂອງລາວ. ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກໍຕອບວ່າ ສັດທາຍະ ຫະລະຕິ ອະລະຫະຕັງ ທຳມັງ ນິບພານະປັດຈະຍາ ສຸດສູສັງ ລະພະເຕ ປັນຍັງ ອັບປະມະໂຕ ວິຈັກຂະໂນ ເນາະ ເປັນຕົ້ນ. ແປວ່າ ບຸກຄົນເຊື່ອທຳຂອງພະອະລະຫັນທັງຫຼາຍ ມີປັນຍາເປັນເຄື່ອງສອດສ່ອງພິຈາລະນາ, ຕັ້ງໃຈຟັງຊິໄດ້ປັນຍາ. ຄືພວກເຮົາທັງຫຼາຍມາຟັງເທດຟັງທຳນີ້ນະ, ຕັ້ງໃຈຟັງເຊື່ອຄຳຂອງພະອະລະຫັນທັງຫຼາຍ. ຄຳຂອງພະອະລະຫັນບໍ່ແມ່ນຄູບາອາຈານມາເທດ. ຄູບາອາຈານເພິ່ນເອົາຄຳຂອງອົງສົມເດັດພະສຳມາສຳພຸດທະເຈົ້າ ຫຼື ພະອະລະຫັນທັງຫຼາຍມາບອກກ່າວໃຫ້ເຮົາທັງຫຼາຍ. ເຮົາຟັງດ້ວຍຄວາມຕັ້ງໃຈ ແລ້ວກໍສອດສ່ອງພິຈາລະນາເນາະ. ອັນນີ້ເປັນໃຫ້ໄດ້ປັນຍາເນາະ, ສຸຕະມະຍະປັນຍາ. ປັນຍາເກີດຈາກການຟັງເນາະ. ບຸກຄົນຕັ້ງໃຈຟັງຈະໄດ້ປັນຍາ. ຫາຊັບໄດ້ຈັ່ງໃດ? ເວລາເກີດມີກິດການງານທຸລະເກີດຂຶ້ນມາແລ້ວ, ເຮັດໃຫ້ສົມຄວນກັບການງານນັ້ນ ແລະ ເປັນຄົນຂະຫຍັນຍ່ອມຫາຊັບໄດ້. ເພິ່ນວ່າຊີ້ໃດ໋, ເຮັດວຽກມາບໍ່ແມ່ນຊິຖິ້ມວຽກຖິ້ມງານ ແລ້ວກໍຂີ້ຄ້ານ, ບໍ່ມີວັນຫາໄດ້. ມີວຽກງານໜ້າທີ່ຈະນ້ອຍໃຫຍ່ກໍຕາມ, ຕ້ອງເຮັດໃຫ້ມັນສົມກັບວຽກງານນັ້ນ ແລະ ເປັນຄົນຂະຫຍັນໃນໜ້າທີ່ການງານ ຍ່ອມຫາຊັບໄດ້. ບຸກຄົນຜູ້ມີຄຳສັດຍ່ອມໄດ້ຊື່ສຽງຫັ້ນນະ. ບຸກຄົນຜູ້ແບ່ງປັນ ຄືໃຫ້ທານ ຍ່ອມຜູກມິດໄວ້ໄດ້. ຄືອາຈານມາຕົ້ນເພິ່ນເທດແມ່ນບໍ່? ຄົນຂີ້ຖີ່ ໃຜຊິໄປຄົບ ໃຜຊິໄປຫາ ກັບຄົນມັກໃຫ້ທານ, ຄົນກໍຮັກ ຄົນກໍແພງ ມິດໄມຕີກັບຢູ່. ແມ້ແຕ່ຄູບາອາຈານກໍຄືກັນເນາະ. ແມ່ອອກຂີ້ຖີ່ ໂອ້ຍ ບໍ່ໄປແລ້ວ. ແມ່ອອກໃຫ້ທານ ມັນກໍໄປຫາເນາະ, ໄປອະນຸເຄາະ, ກໍເປັນເລື່ອງທຳມະດາຕົວະ. ມັນຄືບໍ່ແຟວ່າຊັ້ນ, ເຈົ້າຄືບໍ່ເຮັດຄື ຫາຄວາມແຟ ແຕ່ໃຫ້ແຕ່ຄົນອື່ນເຮັດດີກັບຕົນນະ, ແຕ່ຕົນເອງບໍ່ເຮັດຄວາມດີກັບໃຜ ຈັ່ງຊີ້ນະ. ຢາກໄດ້ແຕ່ຂອງຄົນອື່ນ ແຕ່ບໍ່ເຄີຍໃຫ້ໃຜ, ມັນກໍບໍ່ແມ່ນເນາະ. ຜູກມິດໄດ້ດ້ວຍການໃຫ້ທານໄດ໋. ແລະ ບຸກຄົນໃດເປັນຜູ້ຄາລະວາດຢູ່ຄອງເຮືອນ ມີທຳສີ່ປະການເນາະ. ມີຫຍັງ? ສັດຈະ ທຳມະ ທິດຖິ ຈາຄະ. ບຸກຄົນນັ້ນລະຈາກໂລກນີ້ໄປແລ້ວຈະບໍ່ເສົ້າໂສກນະ. ສັດຈະແມ່ນຫຍັງ? ຄວາມຈິງ, ເວົ້າຈິງ, ບໍ່ຕົວະເນາະ. ຖ້າແມ່ນສິນກໍສິນຂໍ້ຫ້າ, ເວັ້ນຈາກການກ່າວຄຳຕົວະ. ສີ່ເນາະ, ເວັ້ນຈາກການກ່າວຄຳຕົວະ. ສັດຈະ ທຳມະ, ທຳມະແປວ່າການຝຶກຕົນ. ຝຶກຕົນຄືການບັງຄັບຈິດໃຈ ບໍ່ໃຫ້ໄປຕາມອຳນາດຂອງກິເລດ, ບໍ່ໃຫ້ໄປຕາມອຳນາດຂອງອາລົມ, ບໍ່ໃຫ້ໄປຕາມອຳນາດຂອງຄວາມຜິດ, ກໍຄືສິນອີກສີ່ຂໍ້ທີ່ເຫຼືອນະ. ມັກຢູ່ກິນເຫຼົ້າກິນເບຍນະ, ມັກຢູ່. ບາງຄົນ ຫຼິ້ນນັ້ນຫຼິ້ນນີ້ນະ ກາເມຫັ້ນນະ ເນາະ ແມ່ນບໍ່? ບາງຄົນກໍມັກຂ້າສັດ ຕ້ອງໄດ້ຫ້າມເດ້ ທຳມະ ຝຶກຫ້າມເນາະ ສັດຈະ ທຳມະ ທິດຖິ ຄວາມຂະຫຍັນ ຂະຫຍັນຫາເງິນຫາຄຳ ຂະຫຍັນເຮັດຄຸນງາມຄວາມດີ ຂະຫຍັນໃນການເຮັດໜ້າທີ່ຂອງຕົວເອງເນາະ. ຈາຄະ ຄືການບໍລິຈາກ ການໃຫ້ທານ ການບໍລິຈາກ. ເພິ່ນວ່າບຸກຄົນທີ່ມີທຳສີ່ຢ່າງນີ້ແລ້ວ ລະຈາກໂລກນີ້ໄປແລ້ວຈະບໍ່ເສົ້າໂສກ. ອົງສົມເດັດພະສຳມາສຳພຸດທະເຈົ້າເພິ່ນບອກວ່າ ຖ້າໃນໂລກນີ້ມີສິ່ງໃດເນາະ ທີ່ຈະເຮັດໃຫ້ໄດ້ຊື່ສຽງເກີນໄປກວ່າສັດຈະ ຄືການເປັນຄົນເວົ້າຈິງທຳຈິງ ຫຼື ເຫດແຫ່ງການທີ່ຈະໄດ້ຊັບຍິ່ງໄປກວ່າການອົດທົນເນາະ, ເຫດແຫ່ງການຜູກມິດທີ່ຈະໄດ້ຍິ່ງໄປກວ່າການໃຫ້. ເຊີນທ່ານໄປເລາະຖາມສະມະນະພາມທັງຫຼາຍໂລດ. ອົງສົມເດັດວ່າຊີ້ໃດເນາະ, ເວົ້າແລ້ວບໍ່ໄດ້ເປີດໂອກາດອີກນະ, ບໍ່ໄດ້ປິດນະ, ບໍ່ໄດ້ປິດວ່າເຈົ້າຈົ່ງເຊື່ອເດີ, ຈົ່ງເຊື່ອ, ບໍ່ແມ່ນ. ເພິ່ນວ່າ ຖ້າເຈົ້າວ່າຈະໄປຫາບ່ອນໃດທີ່ເໜືອກວ່ານີ້ ເຈົ້າໄປຖາມໂລດ, ເຊີນໄປຖາມໂລດ. ຊີ້ໃດ ຍັກນັ້ນກໍວ່າ ຂ້າພະເຈົ້າຊິຈຳເປັນຈະຕ້ອງໄປເລາະຖາມສະມະນະພາມເປັນອັນຫຼາຍໄປເພື່ອຫຍັງ? ເພາະໃນມື້ນີ້ຂ້າພະເຈົ້າຮູ້ປະຈັກແຈ້ງແລ້ວວ່າປະໂຫຍດທີ່ຈະໄດ້ໃນພົບໜ້າເປັນຈັ່ງໃດ ຊີ້ນະ. ມື້ນີ້ຂ້າພະເຈົ້າຮູ້ແຈ້ງພະທັກຂິນະຍະບຸກຄົນ ທີ່ບຸກຄົນໃຫ້ທານແລ້ວມີຜົນຫຼາຍ. ອົງສົມເດັດພະສຳມາສຳພຸດທະເຈົ້າສະເດັດມາປະທັບຢູ່ທີ່ເມືອງອາລາວີ ເພື່ອປະໂຫຍດແກ່ຂ້າພະເຈົ້າໂດຍແທ້ນໍ ຊີ້ນະ. ແລະ ລາວກໍກ່າວຕໍ່ໄປວ່າ ຂ້າພະເຈົ້າຈະຈາລິກຈາກບ້ານສູ່ບ້ານ, ຈາກເມືອງສູ່ເມືອງ, ນອບນ້ອມພະສຳມາສຳພຸດທະເຈົ້າ ແລະ ພະທຳ ໂດຍທີ່ທຳເປັນຄວາມດີ. ໂສ ອະຫັງ ວິຈະລິດສາມິ ຄາມາຄະມັງ ປຸລາປຸລັງ ນະມັດສະມັດຖຸສຳພຸດທານະ ທຳມັດສະຈະສຸທຳມະຕັງ ເປັນພາສາບາລີຫັ້ນນະ. ຫຼັງຈາກລາວໄດ້ຟັງແລ້ວ ລາວເປັນພະໂສດາບັນ. ຈາກອາຫານແຕ່ເກົ່າກິນຄົນກິນຫຍັງ ລາວບໍ່ກິນໄດ້ ເວັ້ນຈາກການກິນມະນຸດກິນຫຍັງຫັ້ນນະ. ຄົນຂອງພະລາຊາ ເຂົາເຮັດຕາມໜ້າທີ່ຂອງເຂົາເດ້ ກໍເອົາເດັກນ້ອຍນະມາໃຫ້ ມາເອີ້ນຫຍັງ ມາບູຊາບໍ ມາສັງເວີຍເນາະ ມາສັງເວີຍ ມາສັງເວີຍໃຫ້ຍັກ. ຍັກແລ້ວກໍລະອາຍໃຈແລ້ວບາດນີ້ ຮັບມາ ລາວກໍເປັນພະໂສດາບັນແລ້ວ ຈະບໍ່ກິນຄົນ ຈະບໍ່ຂ້າປານາຕິບາດນະ ເດັດຂາດ ແມ້ຕາຍກໍບໍ່ເຮັດ. ໄດ້ມາແລ້ວກໍສົ່ງໃຫ້ພະສຳມາສຳພຸດທະເຈົ້າເນາະ ຖວາຍໃຫ້ພະສຳມາສຳພຸດທະເຈົ້າ. ພະສຳມາສຳພຸດທະເຈົ້າກໍເຫັນວ່າອັນນີ້ຍັງນ້ອຍເນາະ ໃຫ້ພະລາຊາໄປລ້ຽງດູຄືນ ແລ້ວເຂົາຈະໃຫຍ່ມາຈະມີອຸປະກາລະຄຸນແກ່ສາສະໜາ ແລະ ລາວຈະເປັນພະອະລິຍະບຸກຄົນລະດັບພະອະນາຄາມີພຸ້ນເດ້. ບໍ່ແມ່ນທຳມະດາເດ້ເນາະ ເພິ່ນກໍສົ່ງຄືນໃຫ້ລາຊະບຸດ. ເພາະເຫດນັ້ນເດັກນ້ອຍຄົນນີ້ລາວຈຶ່ງມີຊື່ວ່າ ຫັດຖະກະເນາະ ຫັດຖະກະອຸບາສົກ ພໍ່ອອກຫັດຖະກະ. ລາວເປັນອຸບາສົກຜູ້ເລີດດ້ານສັງຄະວັດຖຸສີ່ ເພາະວ່າໃນສາສະໜາຂອງອົງສົມເດັດພະສຳມາສຳພຸດທະເຈົ້າ ແຕ່ລະອົງແຕ່ລະອົງຈະມີອັກຄະສາວົກຜູ້ເລີດ ພິກສຸ ຝ່າຍພິກສຸ ແລ້ວກະຝ່າຍພິກສຸນີເນາະ ແລ້ວກະອຸບາສົກຜູ້ເລີດ ພໍ່ອອກຜູ້ອຸປະຖາກຜູ້ເລີດຈະມີສອງຄົນ ແລ້ວກະອຸບາສິກາຜູ້ເລີດກໍສອງຄົນຄືກັນ. ພິກສຸຜູ້ເລີດແມ່ນໃຜ? ຜູ້ເປັນເລີດເນາະ ພະສາລີບຸດຜູ້ເປັນເລີດທາງດ້ານປັນຍາ, ພະມະຫາໂມກຄັນລານະເປັນເລີດທາງດ້ານລິດເດດ. ຝ່າຍພິກສຸນີແມ່ນໃຜ? ພະນາງເຂມາເຖລີເປັນເລີດທາງດ້ານປັນຍາ, ພະນາງອຸບົນວັນນາເປັນເລີດທາງດ້ານລິດເດດ. ຝ່າຍພໍ່ອອກແມ່ນໃຜເນາະ? ຈິດຕະຄະຫະບໍດີເປັນເລີດທາງດ້ານທຳມະກະຖືກ, ຫັດຖະກະອຸບາສົກເປັນເລີດທາງດ້ານສັງຄະວັດຖຸເນາະ. ທາງດ້ານແມ່ອອກແມ່ນໃຜເນາະ? ແມ່ອອກກໍຄືນັນທະມາຕາເນາະ ແມ່ຂອງທ້າວນັນທະ ມາຕາແປວ່າແມ່ນະ ແມ່ຂອງທ້າວນັນທະເປັນເລີດທາງດ້ານຜູ້ຍິນດີໃນການເຂົ້າຊານ. ອີກຜູ້ໜຶ່ງແມ່ນໃຜ? ກຸສຸດຕາເນາະ ນາງກຸສຸດຕາເປັນເລີດທາງດ້ານພະຫຸສູດຊີ້ນະ. ລາວໄດ້ຍິນໄດ້ຟັງທຳມະຫຼາຍເນາະ ກຸສຸດຕາແປວ່າລາວເປັນຄົນຮັບໃຊ້ໃດເນາະ ເປັນຄົນຮັບໃຊ້ລາວຫຼັງຂອບ ຫຼັງກົງຫັ້ນນະ ເອີ້ນວ່າກຸສຸດຕາເນາະ. ອັນນີ້ແຫຼະໃນສາສະໜາຂອງໜຶ່ງກໍ ເດັກນ້ອຍຜູ້ນັ້ນໃຫຍ່ມາເປັນຫັດຖະກະອຸບາສົກ ເປັນຜູ້ເລີດສັງຄະວັດຖຸສີ່ເນາະ. ອັນນີ້ກໍຄືເພິ່ນມາອະນຸເຄາະໄດ້ປະໂຫຍດເນາະ ເພາະນັ້ນລາວໃຫຍ່ມາແລ້ວກໍທະນຸບຳລຸງສາສະໜາ ແຕ່ລາວກໍອາຍຸບໍ່ຍືນເດ້ ພວກຫັດຖະກະນີ້ນະ ລາວຕາຍກ່ອນທີ່ອົງສົມເດັດພະສຳມາເຈົ້າຈະປະລິນິບພານ. ຫຼັງຈາກຕາຍແລ້ວ ລາວໄປເກີດຢູ່ໃສ? ໄປເກີດຢູ່ເທວະໂລກຊັ້ນສຸດທາວາດ ເປັນພົມທີ່ບໍ່ທົ່ວໄປແກ່ຄົນອື່ນນະ ເປັນພົບສະເພາະແຕ່ພະອະລິຍະບຸກຄົນອະນາຄາມີເທົ່ານັ້ນ. ແລ້ວໄປເກີດຢູ່ຫັ້ນແຫຼະ ແລ້ວກໍມາເຂົ້າເຝົ້າພະອົງສົມເດັດພະສຳມາສຳພຸດທະເຈົ້ານີ້ເນາະ. ເຮົາໄດ້ຟັງທຳມະນີ້ກະຫຼາຍຂໍ້ເດ້ທີ່ລາວຖາມເນາະ ທີ່ອົງສົມເດັດພະສຳມາເຈົ້າຕອບ ຕອບຍາກນີ້ນະ ແມ່ນບໍ່? ເຮົາຈື່ຈັກຂໍ້ຢູ່ບໍ່? ຖ້າບໍ່ຈື່ກໍໄປເບິ່ງຄືນເດີ ອາຈານວ່າຊິເອົາລົງຢູ່ເດີ. ມັກຂໍ້ໃດກໍເລືອກເອົາເນາະ ເອົາຂໍ້ມັກຂຶ້ນທາງໜ້າ ຂໍ້ບໍ່ມັກກໍບໍ່ແມ່ນວ່າຊິຖິ້ມໃດ ຄ່ອຍເຮັດທີຫຼັງຫັ້ນນະ. ຂໍ້ໃດເຂົ້າໃຈເຮົາກໍເຮັດກ່ອນ. ທຳມະຂອງອົງສົມເດັດພະສຳມາເຈົ້າ ບໍ່ມີອັນໃດທີ່ບໍ່ເປັນຕາເອົາ ມີແຕ່ວ່າເຮົາມັກອັນໃດເອົາຕົວນັ້ນມາກ່ອນ ຕົວໃດທີ່ບໍ່ມັກກໍເອົາໄວ້ທີຫຼັງຊີ້ນະ. ແຕ່ບໍ່ຄວນຖິ້ມເດ້ເນາະ ເກັບໄວ້ຄືມີເງິນມີຄຳນະ ແມ່ອອກ. ຄົນຫຼາຍຄົນມີຄຳບັກຫຼາຍເສັ້ນ ມາໃສ່ແຕ່ເສັ້ນທີ່ມັກ ແມ່ນບໍ່? ມື້ນີ້ມັກເສັ້ນນີ້ກໍເອົາມາໃສ່ ບໍ່ມັກກໍເກັບໄວ້ ບໍ່ຊິຖິ້ມ ແມ່ນບໍ່? ທຳມະຂອງອົງສົມເດັດພະສຳມາສຳພຸດທະເຈົ້າມີຄ່າຫຼາຍກວ່າເງິນຄຳພວກນັ້ນ ເພາະເປັນເຫດໃຫ້ບຸກຄົນໄດ້ມະນຸດສົມບັດ ສະຫວັນສົມບັດ ແລະ ນິບພານສົມບັດນະ. ນີ້ຄິດວ່າໜ້າຈະສົມຄວນແກ່ເວລາແລ້ວເນາະ. ໂອ້ ໄຄຢູ່ເນາະ ຕົງຕໍ່ເວລາ. ອາຈານຄິດວ່າຈະໃຫ້ປະມານເຫຼືອ 5 ນາທີປະມານນີ້ແຫຼະ. ກໍຂໍອວຍໄຊໃຫ້ພວກທ່ານທັງຫຼາຍ ຈົ່ງເປັນຜູ້ສະຫຼາດໃນພະສັດທຳຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ມີສະຕິປັນຍາເນາະ ນຳພາຕົວເອງໃຫ້ພົ້ນຈາກທຸກ ເຖິງສຸກອັນໄພບູນ ຄືມາພົ້ນນິບພານໂດຍທົ່ວກັນທຸກທ່ານທຸກຄົນເທີ້ນ.